ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ ໄດ້ລົງເຄື່ອນໄຫວຢ້ຽມຢາມ ແລະ ພົບປະພະນັກງານຢູ່ທີ່ຄະນະໂຄສະນາອົບຮົມແຂວງຫຼວງພະບາງ. ໃນວັນທີ 4 ກຸມພາ 2026 ນີ້, ສະຫາຍ ຄຳມອນ ຈັນທະຈິດ ກຳມະການສຳຮອງສູນກາງພັກ, ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ, ຮອງປະທານຜູ້ປະຈຳການສະພາທິດສະດີສູນກາງພັກ ໄດ້ລົງເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຮ່ວມກັບຄະນະໂຄສະນາອົບຮົມແຂວງຫຼວງພະບາງ, ໂດຍມີສະຫາຍ ຄຳຄອງ ພົມມະປັນຍາ ກຳມະການປະຈຳພັກແຂວງ, ຫົວໜ້າຄະນະໂຄສະນາອົບຮົມແຂວງຫຼວງພະບາງ ພ້ອມດ້ວຍຄະນະນຳ, ສະມາຊິກພັກ ແລະ ພະນັກງານຕ້ອນຮັບ. ໃນໂອກາດດັ່ງກ່າວນີ້, ສະຫາຍ ຄຳຄອງ ພົມມະປັນຍາ ໄດ້ລາຍງານໂດຍຫຍໍ້ກ່ຽວກັບສະພາບການຈັດຕັ້ງປະຕິບັດວຽກງານໂຄສະນາອົບຮົມໄລຍະທີ່ຜ່ານມາວ່າ, ຄະນະໂຄສະນາອົບຮົມແຂວງຫຼວງພະບາງ ແມ່ນອົງການຈັດຕັ້ງໜຶ່ງທີ່ມີຖານະເທົ່າທຽມກັບພະແນກການ, ອົງການຈັດຕັ້ງຕ່າງໆຂັ້ນແຂວງ, ມີພາລະບົດບາດໜ້າທີ່ໃນການເປັນເສນາທິການດ້ານວຽກງານການເມືອງ, ແນວຄິດ, ທິດສະດີຂອງພັກ ໃຫ້ແກ່ຄະນະປະຈຳພັກແຂວງ ໃນການຈັດຕັ້ງຄົ້ນຄວ້າ, ເຜີຍແຜ່, ເຊື່ອມຊຶມ ແລະ ຈັດຕັ້ງຜັນຂະຫຍາຍແນວທາງນະໂຍບາຍ, ມະຕິຄຳສັ່ງຂອງພັກລັດວາງອອກໃນແຕ່ລະໄລຍະ, ພ້ອມທັງຕິດຕາມເກັບກຳສະພາບແນວຄິດຈິດໃຈ, ຫາງສຽງສັງຄົມທົ່ວແຂວງ ເພື່ອຮັບຮູ້ຕໍ່ການຈັດຕັ້ງປະຕິບັດແນວທາງນະໂຍບາຍ, ລະບຽບກົດໝາຍ ດ້ານຕັ້ງໜ້າ ແລະ ດ້ານຫຍໍ້ທໍ້ ເພື່ອສັງລວມລາຍງານໃຫ້ຄະນະພັກຂັ້ນເທິງ. ພາຍຫຼັງທີ່ໄດ້ມີການປະກາດມອບຮັບໂອນ, ເຊິ່ງຜ່ານມາພະນັກງານພາຍໃນຄະນະໂຄສະນາອົບຮົມຂອງແຂວງເພີ່ມຈຳນວນ 63 ຄົນ, ຍິງ 18 ຄົນ, ເຊິ່ງປະກອບມີຫ້າຂະແໜງການຄື ຂະແໜງໂຄສະນາ, ຂະແໜງອົບຮົມ, ຂະແໜງສັງລວມ ແລະ ຂະແໜງຂໍ້ມູນຂ່າວສານ, ຂະແໜງສື່ມວນຊົນ ແລະ ຂະແໜງບໍລິຫານ. ໃນໂອກາດດັ່ງກ່າວນີ້, ສະຫາຍ ຄຳມອນ ຈັນທະຈິດ ໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ກັບຈິດໃຈທີ່ບຸກບືນຫ້າວຫັນຂອງຄະນະພັກ, ຄະນະນຳ ໃນການຈັດຕັ້ງປະຕິບັດວຽກງານໃຫ້ມີຜົນສຳເລັດໃນໄລຍະທີ່ຜ່ານມາ ແລະ ເນັ້ນໃຫ້ສືບຕໍ່ນຳພາຊີ້ນຳວຽກງານສຶກສາອົບຮົມການເມືອງແນວຄິດໃຫ້ແກ່ສະມາຊິກພັກ, ພະນັກງານ ໃຫ້ມີຄວາມເຊື່ອໝັ້ນຕໍ່ການນຳພາຂອງພັກ ແລະ ຈັດຕັ້ງປະຕິບັດລະບຽບຂອງພັກຢ່າງຖືກຕ້ອງ. ໃນນັ້ນເອົາໃຈໃສ່ໃນການຊີ້ນຳວຽກງານຫ້ອງການໃຫ້ຖືກຕ້ອງຕາມພາລະບົດບາດ, ຕິດຕາມເອົາໃຈໃສ່ວຽກງານຫາງສຽງສັງຄົມ, ເອົາໃຈໃສ່ວຽກງານໂຄສະນາແນວທາງນະໂຍບາຍຂອງພັກ ແລະ ວຽກງານພັດທະນາເສດຖະກິດສັງຄົມໃຫ້ມີຄວາມວ່ອງໄວ, ທັນການ. ໃນນັ້ນວຽກງານໂຄສະນາອົບຮົມກໍເປັນວຽກງານໜຶ່ງ ເພື່ອເຮັດແນວໃດໃຫ້ປະຊາຊົນບັນດາເຜົ່າມີຄວາມເຂົ້າໃຈຕໍ່ແນວທາງນະໂຍບາຍຂອງພັກ ແລະ ສ້າງຄວາມຮັບຮູ້ເຂົ້າໃຈໃນການໃຫ້ປະຊາຊົນປະກອບສ່ວນເຂົ້າໃນການພັດທະນາ ແລະ ສ້າງສາປະເທດຊາດ, ນຳພາຊີ້ນຳວຽກງານສື່ມວນຊົນ, ສ້າງເຄືອຂ່າຍສື່ມວນຊົນ ແລະ ນັກສື່ມວນຊົນໃນຫຼາກຫຼາຍວຽກງານອື່ນໆ ໃຫ້ນັບມື້ນັບມີການພັດທະນາດີຂຶ້ນເລື້ອຍໆ. ໃນໂອກາດດັ່ງກ່າວນີ້, ທ່ານ ຄຳມອນ ຈັນທະຈິດ ກໍໄດ້ມອບປຶ້ມທິດສະດີພຶດຕິກຳ ສ້າງປະຖົມປັດໄຈຕາມເສັ້ນທາງກ້າວຂຶ້ນສູ່ສັງຄົມນິຍົມຈຳນວນ 10 ຫົວ, ການສ້າງລັດທິປົກຄອງດ້ວຍກົດໝາຍຢູ່ ສປປ ລາວ ຈຳນວນ 10 ຫົວ ແລະ ສະຫຼຸບ 40 ປີແຫ່ງການປະຕິບັດແນວທາງປ່ຽນແປງໃໝ່ຮອບດ້ານ ແລະ ມີຫຼັກການຂອງພັກປະຊາຊົນປະຕິວັດລາວຈຳນວນ 10 ຫົວ ໃຫ້ແກ່ຄະນະໂຄສະນາອົບຮົມແຂວງຫຼວງພະບາງ ເພື່ອນຳໃຊ້ເຂົ້າໃນການເຄື່ອນໄຫວວຽກງານໂຄສະນາຂອງແຂວງດັ່ງກ່າວ.